ປາກຈາງກ່ອນໝາກໂມແລ້ວເນາະ ເຕີມອີກນິດໜຶ່ງກ່ອນ. ໂອເຄ ກິນຕໍ່ເນາະທຸກຄົນ ບາດນີ້. ແຊບ. ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສາວເມືອງພວນຊວນແຊບເນາະ. ເຊິ່ງມື້ນີ້ນົກຈະພາທຸກຄົນມາແຊບໝາກໂມ ແລະກະໝາກແອັບເປິ້ນແຊບໆເນາະ. ເຊິ່ງໝາກແອັບເປິ້ນໄທຊຽງຂວາງ ຫຼືວ່າໄທບ້ານນົກເນາະ ຈະມີອີກຊື່ເອີ້ນຢ່າງໜຶ່ງ ນັ້ນກໍຄື ໝາກໂປ່ມເນາະທຸກຄົນ. ເດ້ ເບິ່ງແມ່ ເປັນຕາແຊບຂະໜາດເລີຍ ໜ່ວຍແດງໆເນາະ ລ້າງໃສ່ນ້ຳເກືອມາຮຽບຮ້ອຍຕາມທີ່ສູດນົກເຄີຍບອກເນາະ ປອກແອັບເປິ້ນແບບເດີ ບໍ່ໃຫ້ມັນດຳນີ້. ວ້າວ ສ່ວນໝາກແຕງໂມຂອງເຮົາເນາະທຸກຄົນ ຫູຍ ແດງຈ້ວຍໆ ເປັນຕາແຊບຂະໜາດ. ໂອ້ ກ່ອນຈະໄປກິນແຕງໂມເນາະທຸກຄົນ ຮູ້ສຶກວ່າປາກໂຕເອງນີ້ ມາຢູ່ໝໍ້ໝາກແຕງໂມນີ້ ໂອ້ຍ ຈືດຂະໜາດ. ມາເຕີມລິບກັນກ່ອນເນາະ ລິບສີແດງໆ. ທາໃສ່ທາງໃນໜ້ອຍໜຶ່ງກ່ອນເນາະທຸກຄົນ. ຄາວດຽວເລີຍ ຍັງເນາະ ເຕີມອີກກ່ອນໜ້ອຍໜຶ່ງ. ໂອເຄເນາະ ມາເລີ່ມລົງມືກິນແອັບເປິ້ນກັນເລີຍ. ແຮ ກອບ ຫວານ ເຢັນ ແລ້ວກະມີລົດຊາດເຄັມໜ້ອຍໜຶ່ງເນາະ ເພາະວ່ານົກແຊ່ໃສ່ນ້ຳເກືອ. ແອັບເປິ້ນລູກໃຫຍ່ໆ. ແຊບ ແຊບ ຫອມ ສົ້ມໆ ຫວານໆ. ຕໍ່ມາເຮົາຈະມາກິນໝາກໂມ ໝາກໂມເນາະທຸກຄົນ. ສັງເກດເບິ່ງວ່າເວລາມັນແກ່ມັນຈະເປັນຊາຍ ເປັນຊາຍໆ ເນື້ອແກ່ນໆ ແໜ້ນໆ ເນາະ. ແກ່ນໜ້ອຍອີກທຸກຄົນ. ມາ ຢ້ານລິບສະຕິກອອກ ຕ້ອງລະມັດລະວັງປາກໜ້ອຍໜຶ່ງ. ແຊບຂະໜາດເລີຍ ກິນໝາກໂມຍາມຮ້ອນເນາະ ຫວານ ເຢັນ ຊື່ນໃຈ. ມາເດີທຸກຄົນ. ກັດຫຼາຍກະຢ້ານລິບສະຕິກອອກ ຕ້ອງລະມັດລະວັງ. ແຊບ ນ້ຳໝາກແຕງໂມ ຫວານເຢັນຈ່ອຍໆ ຮັກອີກ. ໝົດງີມ 1000 ໄປ ມື້ນີ້ຮັບຮອງວ່າໝົດຖາດນີ້ແນ່ນອນເນາະທຸກຄົນ. ງີມທີໜຶ່ງຜ່ານໄປແລ້ວ ຕໍ່ມາໂຕທີສອງ. ແຊບ ນ້ຳໝາກໂມ. ແຊບຂະໜາດເນາະທຸກຄົນເອີຍ. ແກ່ນໝາກໂມກໍມີໜ້ອຍເນາະ ບາງງີມຈົນຊິບໍ່ມີເລີຍ. ກິນແອັບເປິ້ນຕໍ່ ຕັດເຮັດບິ້ງໃຫຍ່ໆ ຄັກໆ ເນາະທຸກຄົນ ກອບໆ. ແຊບ. ອຸ້ຍ ລືມວ່າຕ້ອງລະມັດລະວັງລິບສະຕິກ. ກິນຈົນເພີນເລີຍເນາະທຸກຄົນ. ແຊບຫຼາຍ. ສົ້ມໆ ຫວານໆ ເນາະ ແອັບເປິ້ນເຮົາ. ແຊບ. ຕໍ່ມາ ແຕງໂມ ຂອງມັກເລີຍເນາະທຸກຄົນ. ແຊບອີ່ຫຼີ. ບັນຍາກາດຮ້ອນໆ ແບບນີ້ເນາະ ກິນເຢັນຊື່ນໃຈ. ແກ່ນໝາກໂມ. ແຊບ. ຕໍ່ມາ ປາກຈາງກ່ອນໝາກໂມແລ້ວເນາະ ເຕີມອີກນິດໜຶ່ງກ່ອນ. ໂອເຄ ກິນຕໍ່ເນາະທຸກຄົນ ບາດນີ້. ແຊບ. ອີກໜຶ່ງອີ່ມ ຍັງບໍ່ອີ່ມ. ແຕງໂມແຊບໆ ທຸກຄົນ. ນ້ຳມັນເຢັນຂະໜາດເລີຍ. ຊື່ນໃຈ. ສຳລັບຄລິບນີ້ນົກກໍຕ້ອງຂໍລາທຸກຄົນໄປກ່ອນ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ສາວເມືອງພວນຊວນແຊບເດີ້ເນາະທຸກຄົນ. ສຳລັບຄລິບນີ້ ບາຍບາຍ.